ພີ່ນ້ອງເບິ່ງດີໆເດີນີ້ ນົກກົດນີ້ບິນມາແລ້ວມາຈັບຢູ່ຫັ້ນນີ້ ຈັບຢູ່ໜ້າກັບດັກຂອງບ່າວຈັນນະ ແຕ່ວ່າມັນມາແລ້ວຢືນຊຶ້ງຢູ່ໄດ໋ພີ່ນ້ອງ ມັນຍັງບໍ່ໄດ້ເຂົ້າກັບນະ ລັກສະນະແບບວ່າເຍື່ອຂຽດຂອງເຮົາ ມັນຊິຕາຍ ມັນຕາຍນະ ມັນບໍ່ນິ່ງນະ ນີ້ ເບິ່ງແມ່ເບິ່ງ ມັນຢືນຈຶ່ງຢູ່ ມັນເບິ່ງຢູ່ ສູຊິເຂົ້າມາບໍ່ແມ່ນງ່າຍເດ້ ເບິ່ງ ເບິ່ງ ເບິ່ງນີ້ ຢ່າງມາແລ້ວບັດນີ້ ເອົາ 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 ມາແລ້ວ ມາແລ້ວ ປັບ ລຽບຮ້ອຍ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມພີ່ນ້ອງເອີຍ. ມື້ນີ້ກໍອອກມາປ່າຄົນດຽວອີກ ກໍມາຫາຢູ່ຫາກິນພີ່ນ້ອງເອີຍ. ກໍຄົນສາຍມັກເຂົ້າປ່າຫາກິນ ກໍເປັນຈັ່ງໃດກໍເຫັນຄລິບຂອງບ່າວຈັນເລື່ອນຜ່ານໄປຜ່ານມາ ກໍຖ້າເຫັນກໍກົດໄລກົດແຊກົດເບິ່ງໃຫ້ແດ່ເດີພີ່ນ້ອງເອີຍ. ຍອດວິວບໍ່ຂຶ້ນເນາະພີ່ນ້ອງ. ດຽວນີ້ກໍບໍ່ມີຫຍັງດອກນີ້ ມາຕໍ່ນົກຄືເກົ່ານີ້ແຫຼະ ນີ້ ນີ້ ຄົນມັກຫາກິນອັນນີ້ເດ້. ເຮົາມັກຫາກິນກໍມາ ກໍມາ ຄັນໄດ້ກໍດີ ບໍ່ໄດ້ກໍບໍ່ເປັນຫຍັງຫັ້ນນະພີ່ນ້ອງ. ມື້ນີ້ບໍ່ໄດ້ກໍເອົາມື້ໜ້າ ມື້ໜ້າບໍ່ໄດ້ກໍມື້ຕໍ່ໆໄປ ເພາະວ່າອາໄສຂອງທຳມະຊາດນະ ພໍໄດ້ກິນປະມານນີ້ແຫຼະເນາະ. ແບບນີ້ ເຄື່ອງອຸປະກອນເຮົາຕໍ່ກໍເອົາກັບມານີ້ ນີ້ ກັບນີ້ລະນີ້ ກັບດັກໜູແລ້ວນະ ມາເຮັດກັບດັກນົກຄືເກົ່າລະ. ຈະຕາມເຍື່ອຂຽດເອົາພີ່ນ້ອງເອີຍ. ເຮົາຈະເຂົ້າໄປກ່ອນ ຈະເຂົ້າໄປທາງໃນ. ຊຸດກ່ອນໆບ່ອນນີ້ກໍມາເທື່ອໜຶ່ງຫັ້ນລະ ກໍໄດ້ອັນນົກກົດຕົວດຽວອັນເດ້ພີ່ນ້ອງ. ແຕ່ຊຸດນີ້ຈະເຂົ້າໄປຢູ່ໃນພຸ້ນອັນໜຶ່ງ ແລ້ວກໍວ່າຈະອອກມາຖ່າຍຢູ່ນອກພີ້ລະພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງບ່ອນຕໍ່ກັນກ່ອນ ມັນຈະຕໍ່ຢູ່ໃສເນາະພີ່ນ້ອງ. ໄປ ໄປນຳກັນເລີຍພີ່ນ້ອງ. ນີ້ ໝໍ້ໄຟເດີນີ້ກໍໄດ້ ເພາະວ່າຕ້ອງໄດ້ໃຊ້ໝໍ້ໄຟເອົາ ປະມານນີ້ລະ. ແຕ່ຈະໃຊ້ສາມຫຼັງເດີ ສາມຫຼັງ. ນີ້ຂຽດອີໂມ້ ນີ້ຂຽດອີໂມ້ເດີ. ເອົາພີ່ນ້ອງ ສາມຫຼັງເດີ ຢູ່ນີ້ຫຼັງໜຶ່ງ ຢູ່ແຈຫັ້ນ ນີ້ ນີ້ ຫຼັງໜຶ່ງ ລະເຂົ້າໄປຢູ່ພຸ້ນຫັ້ນ ຢູ່ບ່ອນຫັ້ນຫຼັງໜຶ່ງພີ່ນ້ອງ. ເຄື່ອງສຽງໄວ້ຢູ່ນີ້ກ່ອນ ບ່າວຈັນຈະເອົາໃບໄມ້ຫຍັງມາປົກກ່ອນເດີ ເພື່ອບໍ່ໃຫ້ນົກເຫັນຫັ້ນນະ. ໂອ້ ພີ່ນ້ອງເອີຍ ເປັນຫຍັງບໍ່ຮູ້ ນົກບໍ່ມານະ ມາບໍ່ມາກໍບໍ່ຮູ້ແລ້ວນີ້. ຫຼັງນີ້ກໍບໍ່ລັ່ນນີ້ ຍັງກາງຄືເກົ່າ. ນົກກົດນະມີຢູ່ນະພີ່ນ້ອງ ສະແດງວ່າມັນຮູ້ແລ້ວບໍ່ນີ້. ຫຼັງນີ້ກໍກາງຄືເກົ່າຫັ້ນ ແຕ່ນົກກົດຫັ້ນມັນຮ້ອງຢູ່ໃນພຸ້ນນະ ຢູ່ໃນພຸ້ນພີ່ນ້ອງເອີຍ. ຫຼັງນີ້ກໍກາງຄືເກົ່າ. ໂອ້ ສະແດງວ່າຈັ່ງໃດເນາະ ບໍ່ມາລະພີ່ນ້ອງ. ເອົາ ຂໍອະນຸຍາດເກັບກ່ອນ ບາງເທື່ອກໍຈະໄປຕໍ່ບ່ອນໃໝ່ອີກ ພີ່ນ້ອງເອີຍ ໄປຊອກບ່ອນໃໝ່ອີກກ່ອນ. ເອົາ ພີ່ນ້ອງ ອັນນີ້ເປັນຈຸດທີສາມແລ້ວເດີ ມາສາມໝາຍແລ້ວເດີ. ເກັບກ່ອນພີ່ນ້ອງ ຈຸດນີ້ບໍ່ເຂົ້າແລ້ວກໍບໍ່ຮູ້ແລ້ວພີ່ນ້ອງເອີຍ. ຈຸດນີ້ບໍ່ໄດ້ມາຈັກເທື່ອ ເຫຼືອເຂດຄືເກົ່າ. ທາງນີ້ 蓝牙打开，等待连接。连接成功。 ພີ່ນ້ອງເບິ່ງເອົາ ເບິ່ງເອົາ ນົກກົດກຳລັງມາແລ້ວ ນົກກົດ ນົກກົດ. ແຕ່ວ່າກ້ອງບ່າວຈັນຕັ້ງຫັ້ນຢາກລັບຍາກແດ່ ມາແລ້ວ ມາແລ້ວ ນີ້ໆ ສີແດງໆ ມາແລ້ວ ມາແລ້ວ ນີ້ມັນເບິ່ງ ປັບ ລຽບຮ້ອຍ. ມັນຊິໄປເຫຼືອບໍ່ນີ້ ເສັດຄັກບາດນີ້ນະ. ເພິ່ນຍ່າງກອງດອງກອງດອງມາບາດນີ້ ເອີຍ ບາດນີ້ນະ ເພິ່ນກໍ ໂອ້ ດີ້ນຢູ່ຫັ້ນແຫຼະ ງັກໆໆໆແລ້ວ ນີ້ໆໆ ລຽບຮ້ອຍ. ມັນຊິເຫຼືອບໍ່ ເທວ່າ ນີ້ ເຫຍື່ອເຂດເຮົາເຮັດລຽບຮ້ອຍ. ໂອເຄ ພີ່ນ້ອງ ເອົາສູດນີ້ ເອົາເຫຍື່ອນີ້ໄປນຳໃຊ້ ແລ້ວກໍຕໍ່ແບບໄດ້ ໄດ້ເດີພີ່ນ້ອງ ໄດ້ຜົນ ໄດ້ ເຂົ້າທ່າຢູ່ພີ່ນ້ອງເອີຍ ເຂົ້າທ່າດີ ເຂົ້າທ່າດີ ໝານໆ ໝານໆ. ເຮີ້ຍ ບາດນີ້ນະ ບ່າວຈັນກໍຍ່າງເຂົ້າໄປ ບາດນີ້ນະ ຍ່າງໄປເລີຍ. ນົກກົດຫັ້ນມາດວນກັບດັກແລ້ວພີ່ນ້ອງເອີຍ. ໂອ້ ໄດ້ເລື່ອງຢູ່ ມາເປັນທ່ຽວຫ້ອຍ. ບ່າວຈັນຍ່າງເຂົ້າໄປ ໄປເບິ່ງຕົ້ນໄມ້ສັກໄດ໋ນີ້ ຕົ້ນໃຫຍ່ໆນະ ດົນແລ້ວເຂົາກໍບໍ່ມາຕັດນີ້ ເປັນແຕ່ຕົ້ນໃຫຍ່ໆໄດ໋. ນັ້ນ ໄມ້ສັກນີ້ກໍຫຼາຍປີແລ້ວພີ່ນ້ອງ ກໍຄັກຢູ່ໄມ້ກໍນີ້ ເປັນແຕ່ປ່າໄມ້ສັກໝົດ ປ່າໄມ້ໃຫຍ່ໆໄດ໋ ຢູ່ນີ້ນະ. ຍ່າງເຂົ້າໄປ ຈະໄປເກັບນົກພີ່ນ້ອງເອີຍ. ພໍດີເຄື່ອງສຽງຈະປິດ ພໍດີມາບບາດດຽວເລີຍພີ່ນ້ອງເອີຍ. ໄປ ນີ້ ນີ້ ເຫັນບໍ່ ນີ້ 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 ເອົາ ແມ່ນຊະບໍ່ ນີ້ ວ່າແລ້ວ. ໄປ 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 ພີ່ນ້ອງ ໄປ ໄປເກັບນຳກັນ. ນີ້ ໃສ່ຫຼັງນີ້ ຫຼັງແຈຫັ້ນບໍ່ຖືກ ຖືກເດີ ອັນຕົວກາງຫັ້ນນີ້ ຕົວນີ້ ນີ້ ຖືກຕົວກາງ. ເອີຍ ນອນຕາຍຄໍລໍຢູ່ຫັ້ນແຫຼະ ບາດນີ້ນະ ນີ້ ຕີນດຽວໆໆໆຢູ່ຫັ້ນແຫຼະ. ໂອ້ຍ ເຫັນບໍ່ພີ່ນ້ອງ? ເອົາ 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 ຄັກໆໆໆໆ ສຸດຍອດ. ນີ້ ໄອ້ກົດຂ້ອຍ ໄອ້ກົດຂ້ອຍມາແລ້ວ ສາມໝາຍ ໝາຍນີ້ຈຶ່ງໄດ້ແຕ້ມພີ່ນ້ອງເອີຍ ຈຶ່ງເຂົ້າທ່າ. ຮຽບຮ້ອຍແລ້ວບາດນີ້ ນີ້ ມື້ແລງກໍໄດ້ປີ້ງແລ້ວບາດ. ໄອ້ກົດ ສຸດຍອດ ມາແລ້ວ ມາແລ້ວ ນີ້. ໂອ້ ສາມໝາຍຈັ່ງຈຸດ ໄປ. ໂອ້ ຄັກໆໆໆ. ເອົາ ພີ່ນ້ອງ ມາສະຫຼຸບຜົນງານຊະ. ຜົນງານຂອງເຮົາກໍໄດ້ນົກຕົວດຽວຫັ້ນລະເນາະ ນົກກົດຕົວດຽວ. ດຽວນີ້ນີ້ ບ່າວຈັນນັ້ນ ລົດຈັກນະຢູ່ພຸ້ນ ພີ່ນ້ອງເອີຍ ນີ້. ແຕ່ບ່າວຈັນລັດທົ່ງມາ ມາທາງນີ້ ມາທາງນີ້ ແລ້ວອອກມາທາງນີ້. ແຕ່ວ່າກົງກັນຂ້າມເຮືອນບ່າວຈັນນີ້ ພີ່ນ້ອງ ຢູ່ນີ້. ແຕ່ບ່າວຈັນຈະລອຍຂ້າມໜອງນີ້ນະ ຈະລອຍຂ້າມອັນນັ້ນໜອງນີ້ໄປເລີຍ ພີ່ນ້ອງ. ຈະຊິໄດ້ບໍ່ເນາະ ພີ່ນ້ອງ? ປະມານແຕ່ໂຕໜຶ່ງ ພີ່ນ້ອງ. ເອົາ ນີ້ ນີ້ໆໆ ເພິ່ນຍັງບໍ່ໄດ້ຕາຍເທື່ອໃດ ພີ່ນ້ອງ ນີ້. ໂອ້ ນີ້ ນີ້ຖືກສົບເພິ່ນ ຍັງບໍ່ໄດ້ຕາຍ ພີ່ນ້ອງ ໝານໆຢູ່ ນີ້ໆໆ ປະມານນີ້ແຫຼະ ພີ່ນ້ອງ. ເອົາ ນົກກົດຕາແດງເນາະ ມາແລ້ວ ສ່ຳນີ້ແຫຼະ ພີ່ນ້ອງ. ເອົາກັບແລ້ວກໍໜີບຂາເພິ່ນໄວ້ກ່ອນພີ່ນ້ອງ ຈັກໜ້ອຍມັນໄປໄດ້. ເອົາ ຂອບໃຈພີ່ນ້ອງເອີຍ ອາຈານຈະກັບເຮືອນກ່ອນເດີ. ຄລິບໜ້າຈັ່ງຄ່ອຍມາຫາຢູ່ຫາກິນອີກ. ບ່ອນນີ້ແນວນົກກົດນະມີຫຼາຍພີ່ນ້ອງ ແຕ່ວ່າອາຈານຕ້ອງໄດ້ຊອກອັນແບບໃສ່ອີກກ່ອນພີ່ນ້ອງ. ລະ ໄດ້ຕົວໜຶ່ງກໍໄດ້ວ່າ ອາຈານກໍພູມໃຈແລ້ວພີ່ນ້ອງ. ຊົ່ວຈະໄດ້ກໍຈຸດທີໜຶ່ງກໍບໍ່ເຂົ້າ ຈຸດທີສອງກໍບໍ່ເຂົ້າ ມາຈຸດທີສາມນີ້ ມາເນາະ. ເອົາ ກັບກ່ອນບາດນີ້ນະ ພໍ້ກັນໃນຄລິບໜ້າ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ. ລຳບາກສຸດພີ່ນ້ອງເອີຍ ມາຕໍ່ນົກຮອບນີ້ນະ ນະ ຂ້າມເລີຍ ລອຍຂ້າມຄອງເລີຍ ໄປ ອຶດ ນີ້ ບໍ່ ພີ່ນ້ອງ ລຳບາກສຸດພີ່ນ້ອງ ຊິວ່າຈະໄດ້ກິນຈະໄດ້ຢູ່ກໍປະມານນີ້ເດ້ພີ່ນ້ອງເອີຍ. ເອີຍ ນີ້ ນ້ອງເອີຍ ອາຍ ລະ ບາດນີ້ກໍຍັງຈະໄດ້ໄປເອົາລົດຈັກຢູ່ທາງພຸ້ນອີກເດ້. ກໍ ເອົາ